ກາບທັກທາຍສະບາຍດີ ສຸຂີຈະເລີນພອນ ອອກຕົນຍາດໂຍມເນາະ. ໃຜທີ່ເຂົ້າມາເບິ່ງຄລິບວິດີໂອນີ້ ຍິນດີຕ້ອນຮັບທຸກຄົນເຂົ້າສູ່ວິດີໂອຂອງຊ່ອງ Max Story ທຸກຄົນ. EP ທີ 100 ມື້ນີ້ ພໍດີຄົບ EP ທີ 100 ມື້ນີ້ ຊິມາຖ່າຍບັນຍາກາດການຊັກບ່ອນນອນໃຫ້ທຸກຄົນເບິ່ງທຸກຄົນ. ກໍຄືຄົບຮອບ 1 ເດືອນແລ້ວທີ່ວ່າເຮົາບໍ່ໄດ້ຊັກ. ມື້ນີ້ພໍດີຄົບຮອບ 1 ເດືອນ ເຮົາກໍເລີຍຊິມາຊັກທຳຄວາມສະອາດບ່ອນນອນທຸກຄົນ. ຄືຕອນນີ້ເຮົາກໍໄດ້ຜ້າຫົ່ມໂຕມາແລ້ວເນາະ. ມື້ນີ້ເປັນອາກາດໜາວແດ່ ຊິພາມາຊັກຊະທຸກຄົນ. ຊິມາຊັກອັນນັ້ນເພິ່ນ ໄປທຸກຄົນ ຊັກ ເພາະວ່າຖ້າບໍ່ຊັກນີ້ມັນຈະເປື້ອນນະ ມັນຊິເປັນບ່ອນນອນ ມັນຊິຄັນໆ. ດຽວເອົາບ່ອນນອນອອກມາກ່ອນ ຄືດຽວມັນກໍຍາກຊີ້ລະ ຖືສອງມືເອົາຊະ. ນີ້ທຸກຄົນ ຜ້າ ເຫັນບໍ່? ໃສ່ເກີບກ່ອນ. ນີ້ທຸກຄົນ ຜ້າ ອັນນີ້ເປັນຜ້າຫົ່ມໂຕເນາະ ເພາະວ່າເຮົາຊິແຍກຊັກໂຕນີ້ ເພາະວ່າມັນໃຫຍ່. ເຮົາຊິຊັກຊຸມນີ້ກ່ອນ ຊຸມພື້ນນ້ອຍໆໂຕນີ້ກ່ອນ ຊຸມນີ້ເນາະ. ດຽວເຮົາຊິຊັກໄປທີລະຊຸດ. ນີ້ກໍຈະຊັກລອງຕີນເລີຍນີ້ ອາກາດໜາວ ຊັກເລີຍລອງຕີນ. ແຕ່ໂຕນີ້ເຮົາຊິເອົາໄວ້ຊັກນຳຫຼັງ. ນີ້ທຸກຄົນ ຊິເອົາມາໃສ່ຕູ້ເນາະ. ໂອ້ຍ ຕາມແຜນ ເອົາລົງໄປບາດນີ້ ໃສ່ຈັ່ງຊີ້ ແລ້ວເຮົາຊິມາເປີດນ້ຳບາດນີ້ ໃສ່ປາຍທໍ່ຢູ່ພີ້. ໂອ້ ຕອນນີ້ກໍເປັນເວລາປະມານ 8 ໂມງ ນີ້ ຊິປັ່ນຈັກເວລາປະມານ 3 ນາທີກໍພໍແລ້ວເນາະ. ເຮົາປະຢັດເວລາໃນການຊັກ ເພາະວ່າຊັກຜ້າແລ້ວເຮົາກໍຊິໄປເຮັດວຽກຢູ່ວັດເນາະ ເພາະວ່າອີກປະມານ 9 ໂມງກໍໄດ້ໄປເຮັດ. ເຮົາຊິໃຊ້ເວລາໃນການຊັກ 1 ຊົ່ວໂມງໃຫ້ມັນແລ້ວ ຊັກຜ້າຊຸມນີ້. ນີ້ຈະເປັນຜ້າໂຕເນາະ ລອບຕໍ່ໄປນີ້ ເພາະວ່າຜ້າຫົ່ມໂຕນີ້ມັນໜາໆເນາະ ເອົາໄວ້ຕຸ້ມຍາມໜາວ ເພາະວ່າຕອນນີ້ກໍເປັນອາກາດໜາວທຸກຄົນ. ໄປທຸກຄົນ ລໍເວລາອີກ 3 ນາທີເນາະ ດຽວເຮົາຈະມາເປັ່ງນ້ຳໂຕນີ້ອອກ ແລ້ວເອົາແຟັບມາຖອກໃສ່ ແລ້ວກໍປັ່ນເລີຍ. ເອົາທຸກຄົນ ຕອນນີ້ກໍຢຸດໄປທີ່ຮຽບຮ້ອຍເນາະ ຈັກເນາະ ເຮົາຊິມາເປັ່ງນ້ຳອອກ ເປັ່ງນ້ຳອອກແລ້ວ ເຮົາຊິເອົາແຟັບມາໃສ່ທຸກຄົນ ເອົາແຟັບມາໃສ່ກ່ອນ ເດ້ແຟັບ. ເອົາແຟັບມາໃສ່ບາດນີ້ ທຸກຄົນ ເອົາ ເປັ່ງນ້ຳໃສ່ເລີຍບາດນີ້. ເອົາທຸກຄົນ ຕອນນີ້ກໍໃຫ້ຈັກມັນປັ່ນໄປເນາະ ໃຫ້ມັນປັ່ນໄປຈັກ 9 ນາທີເນາະ ໃຫ້ມັນປັ່ນຊັກນີ້ນະ ເຫັນບໍ່? ໃຫ້ມັນປັ່ນໃສ່ແຟັບຫັ້ນນະ ວ່າປັ່ນໃສ່ແຟັບໃຫ້ມັນໄຫຼໄປ ຮູ້ສຶກວ່າແຟັບຄືນ້ອຍໆເນາະ ແຕ່ຢ່າມັນເນາະທຸກຄົນ ໃສ່ຫຼາຍຈັ່ງໃດມັນຊິໄຫຼບໍ່ຢາກອອກມາໄດ້. ຖ້າເຮົາໃສ່ແຟັບຫຼາຍ ເວລາໄຫຼແລ້ວມັນ ເວລາເຮົາໄປໄຫຼແລ້ວນ້ຳແຟັບຟອງມັນອອກຫຼາຍ ມັນເລີຍໃຊ້ເວລາໃນການໄຫຼ. ເຮົາຊິບໍ່ໃສ່ແຟັບຫຼາຍເນາະ ເພາະວ່າໂຕນັ້ນເຮົາກໍຊິໃສ່ຄືກັນເດ້ໂຕນັ້ນ. ມາທຸກຄົນ ລໍຖ້າ 9 ນາທີ. ຕອນນີ້ກໍຈັກຢຸດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ເຮົາຊິຈັບເອົາຜ້າໂຕນີ້ອອກມາ ເຮົາຊິເອົາໄປໄລ່ຢູ່ພຸ້ນເນາະທຸກຄົນ. ເຮົາຊິເອົາໄປໄລ່ໃສ່ຊາມຂຽວໂຕນີ້ເນາະ. ດຽວເຮົາຊິເປັ່ງນ້ຳອອກກ່ອນເລີຍ ຈະເອົາມາທີລະໂຕເນາະ. ຈົນແຂນເສື້ອກ່ອນ. ໂອ້ ໃຊ້ເວລາໃນການໄລ່ປະມານ 20 ນາທີກໍຄືຊິແລ້ວແຫຼະ. ຫຍັງ? ອະໄລເກາະ? ໄປທຸກຄົນ ດຽວເຮົາຊິມາໄລ່ກ່ອນ. ດຽວເອົາຜ້າມາເລີຍ ຊິໄລ່ເລີຍບາດນີ້. ເຮົາຊິເປັ່ງນ້ຳນີ້ ເຮົາຊິໄລ່ເນາະ. ລໍຕິດຕາມທຸກຄົນ ລໍຕິດຕາມ. ທຸກຄົນ ພາຍຫຼັງທີ່ວ່າໄລ່ແລ້ວ ເຮົາກໍຊິເອົາຜ້າລົງມາປັ່ນເນາະ. ພາຍຫຼັງທີ່ວ່າເຮົາໄລ່ແລ້ວຮຽບຮ້ອຍເນາະ ນີ້ເດ້ ເຮົາຊິເອົາຜ້າໂຕນີ້ໄປໃສ່ຈັກເນາະ. ໄປທຸກຄົນ ເລີຍ ເປັນໜັກຈັກດີ ຈັບຍາກ ເປັນໜັກດອກ ຈັບມືດຽວນະມັນຍາກຍາກ ຄືຕ້ອງໃສ່ສອງມື. ງານຫຍາບກໍເລີຍຊັກຜ້າໃຫຍ່. ກໍທຸກຄົນເບິ່ງ ຈົນເຊ. ເອົາ ຊິປັ່ນນະ ສອງໂຕກ່ອນເນາະ ແລ້ວຈັ່ງປັ່ນໂຕສຸດມານຳຫຼັງ. ປັ່ນຈົນໄດ້ຈັກເພ ຈັກດົນແຮງ ເປືອງນ້ຳມັນ. ເຫັນໄດ້ ເປືອງນ້ຳມັນໄດ້ດົນແດ່ ຈັກດົນມັນໃສ່ນ້ຳມັນເນາະ ໄກແດ່ເນາະ ບໍ່ໄດ້ໃສ່ໄຟ. ຫຍອກໆ ໃສ່ໄຟຫັ້ນລະ ເປັນມຸກ ເປັນມຸກ ແຄ່ຫຍອກຫຼິ້ນ. ລະຫວ່າງທີ່ກຳລັງລໍຖ້າຜ້າທີ່ປັ່ນຢູ່ເນາະ ເຮົາຊິມາກູ້ຜ້າຂອງເຮົາກ່ອນທຸກຄົນ ຊິມາກູ້ຜ້າຊຸດນີ້ກ່ອນ. ນີ້ ປົດກິບອອກກ່ອນ. ອັນນີ້ເປັນຜ້າອາບນ້ຳທຸກຄົນ ເອົາຜ້າໃສ່ຫຼັງ ເສຍເຂົ້າມ້ຽນເນາະ ໃຫ້ເນາະ. ຍັງອີກຜືນໜຶ່ງນັ້ນ ຍັງບໍ່ໄດ້ແລ້ວງ່າຍ ຍັງມີໂຕອັນຜ້າຫົ່ມໃຫຍ່. ອັນນີ້ກຳລັງປັ່ນ ຊິເອົາຜ້າຂຶ້ນໄປພັບນີ້ເນາະ. ຫ້ງແລ້ວທຸກຄົນ ອັນນີ້ແຫ້ງແລ້ວ. ດຽວເຮົາຊິບໍ່ຖ້າ ເອົາອອກມາກ່ອນເນາະ ເຮົາຊິເອົາໄວ້ຖ້າຕາກພ້ອມກັນ. ດຽວຊິເອົາໄປໄວ້ຢູ່ບ່ອນນັ້ນກ່ອນ ເອົາໄປໄວ້ບົນຕັ່ງກ່ອນ ເອົາໄປໄວ້ບົນຕັ່ງ ດຽວຊິຖ້າຕາກພ້ອມກັນ. ເອົາໄວ້ຢູ່ບ່ອນນີ້ກ່ອນ ແລ້ວເຮົາຄ່ອຍເອົາຕົວນັ້ນລົງມາປັ່ນຕໍ່ນະເນາະທຸກຄົນ. ນີ້ທຸກຄົນ ໂອ້ຍ ໃສ່ລົງໄປເນາະ. ດຽວເຮົາຊິເອົາອີກຜືນໜຶ່ງລົງມາ ພໍດີປັ່ນຮອບສອງພໍດີແລ້ວເລີຍ. ຈົນເຊນະ ຈັກລຸ້ນນີ້ປະຢັດນ້ຳມັນເດ້ນີ້ ຈັກລຸ້ນນີ້ປະຢັດນ້ຳມັນ ບໍ່ໄດ້ໃຊ້ໄຟພໍດີວ່າຊັ້ນເຖາະ. ນີ້ສຽບປັກມັນ ບໍ່ໄດ້ໃຊ້ໄຟເວຍເລີຍ. ປິດລົງ ປັ່ນ 4 ນາທີ ອົດໃຈລໍ. ເອົາທຸກຄົນ ພາຍຫຼັງທີ່ວ່າເຮົາຖ້າປັ່ນຜ້າເນາະ ພາຍຫຼັງເຮົາຖ້າໃຫ້ເຄື່ອງມັນແຫ້ງ ເຮົາຊິມາຊັກລອງຕີນຖ້າເນາະ ເພາະວ່າລອງຕີນນີ້ບໍ່ໄດ້ຊັກມາປະມານ 7-8 ມື້ແລ້ວມັ້ງ. ໃສ່ມ່ວນຢູ່ຢ່າງດຽວ ບໍ່ມີຊັກ ເຫັນບໍ່? ນີ້ເຮົາຊິມາຊັກລອງຕີນກ່ອນເນາະ ຊິໃສ່ແຟັບໃສ່ຫຍັງ ຂໍອະນຸຍາດຊັກກ່ອນເດີທຸກຄົນ. ຖ້າຕົວນັ້ນແຫ້ງແລ້ວ ເຮົາຈະເອົາຈັກນີ້ລົງປັ່ນບາດດຽວເລີຍ. ເອົາ ພາຍຫຼັງທີ່ວ່າຊັກລອງຕີນແລ້ວເນາະ ພໍດີຈັກຊັກຜ້າກະເຊົາປັ່ນພໍດີເລີຍ. ຊິເອົາຜ້າອອກໄປເລີຍນະບາດນີ້ ແລ້ວຊິເອົາຜືນໂຕນັ້ນມາຊັກບາດນີ້. ນັ້ນ ຜືນໂຕຕົວນັ້ນມາຊັກ ຊິເອົາຊຸມນີ້ໄປຕາກຊະກ່ອນ. ໂອ້ໂຫ ຈັກດີເລືອກນະ. ອ້າວ ຕົກຊ້ຳ. ຊິມາຕາກຜ້າກ່ອນ ຫຼືວ່າຊິເອົາໄວ້ຕາກພ້ອມກັນວະ? ຊິໄປຕາກພ້ອມຜືນໂຕເລີຍບໍ່? ຕາກສ່ວນນີ້ກ່ອນເນາະທຸກຄົນເນາະ. ດຽວຊິມາຕາກສ່ວນນີ້ກ່ອນ. ປັ່ນແລ້ວ ເຮົາຊິເອົາສ່ວນນີ້ມາຕາກກ່ອນເລີຍ. ເອົາ ທຸກຄົນ ຕາກສຳເລັດເສັດສິ້ນເນາະ. ມື້ນີ້ກໍຄືຊິແຫ້ງໄວຢູ່ດອກເນາະ ຄືຊິແຫ້ງໄວຢູ່ດອກເນາະ ເພາະວ່າແດດອອກເລີຍ. ເພາະວ່າເຮົາຊັກຮອບກ່ອນນັ້ນຄຶ້ມ ຝົນຢາກຕົກ ອາກາດເຢັນໆ ຊ່ວງມື້ນະ. ມື້ນີ້ພັດແດດອອກ ໜ້າຈະແຫ້ງໄວ ໜ້າຈະບໍ່ເກີນ 2 ຊົ່ວໂມງ ໜ້າຈະແຫ້ງ ໜ້າຈະໄດ້ກູ້ແຫຼະ. ໄປທຸກຄົນ ບັດນີ້ເຮົາຊິໄປຊັກຜ້າຫົ່ມໂຕໂຕເລີຍເນາະ. ຜ້າຫົ່ມໂຕເຮົາ ຜ້າຫົ່ມ the big of the best of the best ເພິ່ນວ່າ. ໄປທຸກຄົນ ເອົາຜ້າຫົ່ມໃຫຍ່ໆນີ້ມາລົງໃສ່ໃນນີ້. ເປັ່ງນ້ຳບາດນີ້. ຊິເອົານ້ຳມັນ ໄລ່ນ້ຳເປື້ອນອອກກ່ອນເນາະ ເພາະວ່າໂຕນີ້ມັນເປັນຜ້າຫົ່ມໃໝ່ທຸກຄົນ. ມັນເປັນຜ້າຫົ່ມໂຕໃໝ່ ເຮົາຊິມາຊັກໄລ່ນ້ຳເປື້ອນ ໄລ່ກິ່ນໄລ່ຄາວມັນອອກກ່ອນ. ຄວາມຈິງມັນກໍບໍ່ໄດ້ເປື້ອນດອກ ແຕ່ວ່າເຮົາມາຊັກໄລ່ກິ່ນທາງຮ້ານມັນອອກນະ ກິ່ນມັນຂິວໆ ຂິວຜ້າໃໝ່ຫັ້ນນະ ໂຕເຂົາເວົ້າ. ແລ້ວຊິມາໄລ່ອອກກ່ອນ ມັນເຕັມ. ປິດລົງ ໄລ່ເລີຍ ຄືເກົ່າເນາະທຸກຄົນ. ເຮົາຈະໃຊ້ເວລາໃນການປັ່ນນີ້ແມ່ນ 3 ນາທີຄືເກົ່າ. ໄປ ຖ້າ 3 ນາທີແລ້ວຈັ່ງມາຖອກແຟັບໃສ່. ເອົາທຸກຄົນ ຕອນນີ້ຈັກຢຸດປັ່ນເປັນທີ່ຮຽບຮ້ອຍເນາະ ດຽວເຮົາຊິມາຈົກເອົາຜ້າອອກໄປໄລ່ເນາະ. ບໍ່ແມ່ນຈົກຜ້າອອກໄປໄລ່ ເອົາແຟັບມາຖອກໃສ່. ໂອ້ຍ ເປັນບ້າເດ້. ເອົາທຸກຄົນ ພາຍຫຼັງທີ່ວ່າເຮົາຖອກແຟັບຖອກຫຍັງໃສ່ເນາະ ເຮົາກໍໃຫ້ຈັກມັນທຳງານໄປ ໃຫ້ມັນປັ່ນໄປເນາະ ຈັກປະມານ 6 ນາທີທຸກຄົນ. ດຽວລໍຖ້າທຸກຄົນ 6 ນາທີ ໃກ້ຊິແລ້ວແຫຼະ ພິທີເຮົາ ຄລິບເຮົາກໍໃກ້ຊິຈົບແລ້ວແຫຼະ. ດຽວລໍອີກກ່ອນ. ທຸກຄົນ ຕອນນີ້ຈັກກໍຢຸດເປັນທີ່ຮຽບຮ້ອຍເນາະ ເຮົາຊິມາຈົກເຄື່ອງເອົາໄປໄລ່ນີ້. ໂອ້ ເປັນກາຫຍັງວະ ກາຕາ ເຮົາໄດ້ເປັ່ງນ້ຳຖິ້ມ ແລ້ວກໍຊິເອົາໄປໄລ່ເນາະ. ອົາທຸກຄົນ ຕອນນີ້ກໍໄລ່ຜ້າຫົ່ມໂຕແລ້ວເປັນທີ່ຮຽບຮ້ອຍເນາະ. ຕອນນີ້ຊິເອົາລົງມາ ຊິລອງເອົາລົງມາໃສ່ຕູ້ປັ່ນເບິ່ງນະທຸກຄົນ ວ່າມັນຊິໄດ້ບໍ່. ຊິລອງເອົາມາອົບແຫ້ງເບິ່ງ ບໍ່ຮູ້ວ່າຊິໄດ້ຫຼືບໍ່ນະ ຢ້ານບໍ່ໄດ້ຊ້ຳ. ໃສ່ໄດ້ແຕ່ລອງຕີນ ເຫັນບໍ່ ເພາະວ່າມັນໃຫຍ່ນະທຸກຄົນ ມັນມາໃສ່ຢ້ານບໍ່ໄດ້ ເຫັນບໍ່ ກ້າໄດ້ຫຍັງເລີຍ. ມີແຕ່ຊິເອົາອອກໄປຕາກເລີຍນະ ບໍ່ຮູ້ວ່າຊິໄດ້ຫຼືບໍ່. ໜ້າຈະໃຊ້ເວລາປະມານດົນເຕີບກວ່າຊິແຫ້ງ ຊັກຍາກເຕີບໄດ໋ ເພາະມັນເປັນຜືນໃຫຍ່ເດ້. ບໍ່ໄດ້ຊ້ຳທຸກຄົນ ຂາປາງງາງເລີຍນີ້. ໜ້າຈະໄດ້ເອົາໄປຕາກຢູ່ເສົາພຸ້ນລະ ເພາະວ່າມັນຊຸບບໍ່ໄດ້ເດ້. ມີແຕ່ຊິໂຈມໃສ່ຊາມເອົາ ແລ້ວໄປຕາກຢູ່. ບໍ່ຮູ້ວ່າຊິໄດ້ຫຼືບໍ່ ລອງສຽມກ່ອນ ຊິມີບ່ອນຕາກຫຼືບໍ່ນະ. ຜ້າຫົ່ມບັກໃຫຍ່. ເອົາທຸກຄົນ ການຊັກຜ້າເຮົາກະສຳເລັດຮຽບຮ້ອຍເນາະທຸກຄົນເນາະ. ຕອນນີ້ກະຖືວ່າສຳເລັດ ໃຊ້ເວລາໃນການຊັກໄປເກືອບ 30-40 ນາທີພຸ້ນມັ້ງ ແລ້ວເດ້ຕອນນີ້. ຜືນໜຶ່ງກະເອົາໄປຕາກຢູ່ພຸ້ນ ຊຸມນີ້ກະມາຕາກຢູ່ພີ້. ດຽວຂ້ອຍຊິເບິ່ງຄວາມເໝາະສົມ ເພາະວ່າໄປຕາກຫັ້ນນະ ມັນແບບ ມັນຫຼະນະທຸກຄົນ. ແລ້ວຂ້ອຍຊິປ່ຽນໜ້ອຍໜຶ່ງ ຊິເອົາຊຸມນີ້ໄປຕາກຢູ່ພຸ້ນ ເອົາໂຕນັ້ນມາຕາກຢູ່ນີ້ເອົາ ເພາະໂຕນັ້ນຜືນໃຫຍ່ ມັນລາກດິນ ມັນເບິ່ງບໍ່ງາມ ແຂກຄົນມາ. ດຽວເຮົາຊິເອົາໂຕນີ້ໄປຕາກຢູ່ພຸ້ນເນາະທຸກຄົນເນາະ. ຄລິບນີ້ກໍຊິຈົບພຽງເທົ່ານີ້ທຸກຄົນ. ຊິຖ່າຍອີກຕໍ່ໄປນີ້ກໍຢ້ານມັນຍາວ. ຝາກທຸກຄົນນະ ກົດໄລ້ ກົດຕິດຕາມໃຫ້ທຸກຄົນເນາະ ສຳລັບໃຜທີ່ວ່າຕິດຕາມຮອດເທື່ອທຸກຄົນ. ຝາກໃຫ້ນະທຸກຄົນ. ບາຍບາຍທຸກຄົນ ຄລິບໜ້າພົບກັນໃໝ່. EP ທີ 100 ເຮົາກໍຊິຈົບລົງພຽງເທົ່ານີ້.